ຄະນະໂຄສະນາໂຮມແຂວງຈຳປາສັກ ສ້າງຂະບວນການອອກແຮງງານລວມ ເພື່ອຄຳນັບຊົມເຊີຍວັນສຳຄັນຂອງພັກຂອງຊາດຢ່າງເປັນຂະບວນຟົດຟື້ນ. ໃນຕອນເຊົ້າຂອງວັນທີ 28 ພະຈິກ 2025 ນີ້, ຄະນະໂຄສະນາໂຮມແຂວງຈຳປາສັກ ພາຍໃຕ້ການນຳພາຂອງທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີຮອງຫົວໜ້າຄະນະໂຄສະນາອົບຮົມ, ຫົວໜ້າຂະແໜງ, ຮອງຫົວໜ້າຂະແໜງ ແລະ ພະນັກງານວິຊາການເຂົ້າຮ່ວມ. ໃນການອອກແຮງງານຄັ້ງນີ້ ໄດ້ສຸມໃສ່ບໍລິເວນຂອບເຂດທີ່ຕັ້ງສຳນັກງານຂອງສະຖານີວິທະຍຸ, ໜັງສືພິມສະບັບໃໝ່ ແລະ ສຳນັກງານສະຖານີໂທລະພາບແຂວງຈຳປາສັກ ໃນການເຮັດອະນາໄມສວນດອກໄມ້, ຕັດແຕ່ງຕົ້ນໄມ້ລຽບຕາມແຄມຮົ້ວ, ຕັດຫຍ້າ, ເກັບເສດຂີ້ເຫຍື້ອຕາມຂອບເຂດຄວາມຮັບຜິດຊອບຂອງຕົນ. ທັງໝົດນີ້ນອກຈາກເຮັດໃຫ້ສຳນັກງານຫ້ອງການມີຄວາມສະອາດຈົບງາມແລ້ວ, ຍັງເປັນການສ້າງຜົນງານສ້າງຂະບວນການຕ້ອນຮັບຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງມີຄວາມໝາຍອີກດ້ວຍ.